ຕື່ນມືນຕາມາຂອງມື້ວັນຈັນ ຫຼືວ່າວັນຈັນເນາະພີ່ນ້ອງ, ຂ້ອຍກໍຍັງບໍ່ທັນໄດ້ພັກໄດ້ຜ່ອນເລີຍ. ຂ້ອຍຄິດໄວ້ຕັ້ງແຕ່ທັນໄດ້ມາເນາະ ວ່າມື້ວັນອາທິດຂ້ອຍຊິໄປພັກໄປຜ່ອນວ່າຊັ້ນ. ບັດພໍມາອີ່ຫຼີ ມັນບໍ່ໄດ້ພັກບໍ່ໄດ້ຜ່ອນຄືຢ່າງທີ່ເຮົາຄິດພີ່ນ້ອງ. ນີ້ລະເປັນແມ່ເຮືອນແມ່ຊານກໍໄດ້ ກິນແລ້ວກໍຕ້ອງລ້າງ ລ້າງແລ້ວກໍຕ້ອງທຳຕໍ່ ວົນວຽນໄປມາຢູ່ແບບນີ້ລະພີ່ນ້ອງ ຈົນຈະເຖິງເວລາກັບບ້ານ ກໍໄດ້ກັບບ້ານໄປທຳງານອີກຄືເກົ່າ. ສະແດງວ່າ 2 ວັນນີ້ຂ້ອຍຄືຊິບໍ່ໄດ້ພັກບໍ່ໄດ້ຜ່ອນລະລະ ດູສະພາບແວດລ້ອມແລ້ວ. ນີ້ລະເນາະພີ່ນ້ອງ ເວລາເຮົາຄິດ ມັນກໍໄມ່ໄດ້ເປັນຢ່າງທີ່ເຮົາຄິດຫັ້ນນະ. ໃຈເຮົາກໍວ່າຊິນອນຕື່ນສວາຍໆ ບັດພໍມາອີ່ຫຼີ ຕື່ນຕັ້ງແຕ່ຕີ 5 ອີກໜ້ອຍກໍຊິຕື່ນຕີ 4 ພຸ້ນລະພີ່ນ້ອງ. ປານນີ້ຂ້ອຍຍັງບໍ່ທັນໄດ້ທາແປ້ງແຕ່ງໜ້າເລີຍພີ່ນ້ອງ. ອ້າຍວັນເພິ່ນບອກວ່າ ເອີ ເຈົ້າກໍຢຸດກ່ອນກໍໄດ້ຕົວະ ດຽວໂທລະສັບມັນຊິລະເບີດ ເພິ່ນວ່າ. ແຕ່ວ່ານ້ອງເງິນນະຢາກໄດ້ຄລິບຫຼາຍໆ ເພື່ອວ່າເຮົາບໍ່ໄດ້ມາອີກຫັ້ນນະພີ່ນ້ອງ. ຖ້າກວ່າເຮົາຊິໄດ້ມາອີກກໍຈັກມື້ໃດ ເພາະວ່ານ້ອງເງິນກັບໄປນີ້ ລູກສະໃພ້ຄຸນນາຍເພິ່ນກໍຊິໄປຫາແມ່ເພິ່ນອີກຄືເກົ່າຫັ້ນລະ. ເພິ່ນບອກວ່າເພິ່ນຊິໄປມື້ວັນອາທິດ. ນ້ອງເງິນກໍຊິໄດ້ເປັນຄົນລຸກຫຸງເຂົ້າໃສ່ບາດຕີ 5 ອີກຄືເກົ່າ. ພີ່ນ້ອງ ຖ້າຜູ້ໃດຢາກໄດ້ແປ້ງນ້ອງເງິນກໍສັ່ງໄດ້ເດີ. ນ້ອງເງິນໃຊ້ເປັນປະຈຳທຸກວັນ ບອກເລີຍໃຊ້ດີໃຊ້ຄັກ. ຫຼັງຈາກທີ່ແຕ່ງໜ້າໄປແລ້ວ ເຮົາກໍຊິມາຖູຫ້ອງເນາະ. ຫ້ອງນີ້ກໍບໍ່ໄດ້ເລອະບໍ່ໄດ້ເປື້ອນດອກ ແຕ່ວ່ານ້ອງເງິນກໍຊິຖູ ເພາະວ່າຖ້າເຮົາບໍ່ຖູມັນກໍຊິ